ວັນທີ 25 ມິຖຸນາ 2025 ໄດ້ຈັດກອງປະຊຸມມອບຮັບໜ້າທີ່ລະຫວ່າງຫົວໜ້າກົມຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງປະກາດພະນັກງານອອກພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງພະນັກງານນຳພາຄຸ້ມຄອງຂອງກະຊວງການເງິນ, ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຄະນະກົມ, ຄະນະພະແນກ, ບໍລິສັດລັດວິສາຫະກິດອ້ອມຂ້າງ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນກອງປະຊຸມ, ທ່ານ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງ ແລະ ພະນັກງານ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານຂັ້ນຫົວໜ້າກົມຈຳນວນເກົ້າທ່ານ, ເຊິ່ງປະກອບມີທ່ານ ພຸດທະສິນ ເຮືອງທະວົງ ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ, ທ່ານ ບຸນມີ ວິໄລຈິດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງແຜນການ ແລະ ການລົງທຶນ, ທ່ານ ນາງ ສີສົມບູນ ອຸນາວົງ ຫົວໜ້າກົມຮ່ວມມື ກະຊວງແຜນການ ແລະ ການລົງທຶນ, ທ່ານ ພູວົງ ພິມມະສອນ ຫົວໜ້າກົມກວດກາ ກະຊວງແຜນການ ແລະ ການລົງທຶນ, ທ່ານ ນາງ ພອນສະລີ ສຸກສະຫວັດ ຫົວໜ້າສູນສະຖິຕິແຫ່ງຊາດ ກະຊວງແຜນການ ແລະ ການລົງທຶນ, ທ່ານ ຄຳພັນ ຈະເລີນຜົນ ຫົວໜ້າກົມສະຖິຕິເສດຖະກິດ ສູນສະຖິຕິແຫ່ງຊາດ ກະຊວງແຜນການ ແລະ ການລົງທຶນ, ທ່ານ ພອນໄຊ ວິໄລສັກ ຫົວໜ້າກົມປະເມີນຜົນ ກະຊວງແຜນການ ແລະ ການລົງທຶນ, ທ່ານ ວຽງສັນ ຈັນທາ ຫົວໜ້າຫ້ອງການຄະນະກຳມາທິການຮ່ວມມືລາວ-ຫວຽດນາມ ກະຊວງແຜນການ ແລະ ການລົງທຶນ, ທ່ານ ນາງ ທີລາຄາ ຈັນທະລານຸວົງ ຫົວໜ້າກົມສະຖິຕິສັງຄົມ ສູນສະຖິຕິແຫ່ງຊາດ ກະຊວງແຜນການ ແລະ ການລົງທຶນ ແລະ ພະນັກງານຂັ້ນຮອງຫົວໜ້າກົມທີ່ໄດ້ພັກການຮັບອຸດໜູນບຳນານອີກຈຳນວນໜຶ່ງ. ພ້ອມນັ້ນຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງການເງິນຈຳນວນສາມທ່ານ, ເຊິ່ງໄດ້ແຕ່ງຕັ້ງທ່ານ ນາງ ພອນວັນ ອຸທະວົງ, ທ່ານ ພູວົງ ກິດຕະວົງ ແລະ ທ່ານ ສຸລິວັດ ສຸວັນນະຈູມຄຳ ເປັນຮອງລັດຖະມົນຕີກະຊວງການເງິນ. ນອກຈາກນັ້ນຍັງໄດ້ຜ່ານຂໍ້ຕົກລົງຂອງກະຊວງການເງິນ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຂັ້ນຮອງຫົວໜ້າກົມທີ່ຂຶ້ນກັບກະຊວງການເງິນ ສະບັບເລກທີ 1855/ກງ ລົງວັນທີ 24 ມິຖຸນາ 2025 ພາຍຫຼັງທີ່ໄດ້ໂຮມສອງກະຊວງເຂົ້າກັນ, ພ້ອມທັງແຕ່ງຕັ້ງທ່ານ ນາງ ແສງເດືອນ ໄຊຍະສອນ ເປັນຮອງປະທານຄະນະກຳມະການຮ່ວມມືລາວ-ຈີນ, ທັງເປັນຜູ້ປະຈຳການ ແລະ ຄວບຕຳແໜ່ງເປັນຫົວໜ້າຄະນະກຳມະການຮ່ວມມືລາວ-ຈີນ, ແຕ່ງຕັ້ງທ່ານ ດາວອນ ວົງອ່ອນຈັນ ຮອງຫົວໜ້າຄະນະກຳມະການຮ່ວມມືລາວ-ຫວຽດນາມ ເປັນຮັກສາການຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ, ແຕ່ງຕັ້ງທ່ານ ສຸບັນ ເພຍສັກຂາ ເປັນຮັກສາການຜູ້ອຳນວຍການບໍລິສັດລັດວິສາຫະກິດຫວຍພັດທະນາ ແລະ ແຕ່ງຕັ້ງທ່ານ ນາງ ສີຟົງ ອຸມະວົງ ຮອງຫົວໜ້າກົມກະຊວງການເງິນ ເປັນຮອງຜູ້ອຳນວຍການລັດວິສາຫະກິດລາວສາກົນໂລຈິສຕິກ. ຈາກນັ້ນໃນກອງປະຊຸມກໍໄດ້ມີພິທີມອບຮັບໜ້າທີ່ລະຫວ່າງຫົວໜ້າກົມຜູ້ເກົ່າ ແລະ ຜູ້ໃໝ່, ເຊິ່ງປະກອບມີດັ່ງນີ້: ກົມຈັດຕັ້ງ ແລະ ພະນັກງານ ລະຫວ່າງທ່ານ ກົງຄຳ ສິດທິວໍລະດາ ຫົວໜ້າກົມຜູ້ເກົ່າ ແລະ ທ່ານ ອຸບັນ ສຸພິດາ ຫົວໜ້າກົມຜູ້ໃໝ່, ກົມກວດກາລັດ ລະຫວ່າງທ່ານ ອຸບັນ ສຸພິດາ ແລະ ທ່ານ ຄຳຂັນ ໄຊຍະວົງ ຮັກສາການຫົວໜ້າກົມ, ກົມຄຸ້ມຄອງການບັນຊີ ລະຫວ່າງທ່ານ ນາງ ດາວອນ ທອງຈັນ ແລະ ທ່ານ ອຸດອນ ທຳມະວົງ ຮັກສາການຫົວໜ້າກົມ, ກົມຄຸ້ມຄອງຊັບສິນແຫ່ງລັດ ລະຫວ່າງທ່ານ ພຸດທະສິນ ເຮືອງທະວົງ ແລະ ທ່ານ ທຳມະລົດ ລາຊະພົນ, ກົມນະໂຍບາຍເສດຖະກິດ ແລະ ການເງິນ ລະຫວ່າງທ່ານ ທຳມະລົດ ລາຊະພົນ ແລະ ທ່ານ ສິດທິລົດ ລາຊະພົນ, ກົມແຜນການ ລະຫວ່າງທ່ານ ໄພເລີດ ພົນບູລົມ ແລະ ທ່ານ ສີຈັນທາ ທຳມະວົງ ຮັກສາການຫົວໜ້າກົມ, ກົມປະເມີນຜົນ ແລະ ຈັດຊື້ຈັດຈ້າງ ລະຫວ່າງທ່ານ ພອນໄຊ ວິໄລສັກ ແລະ ທ່ານ ອຸດຕະແກ້ວ ແກ້ວດົງສິນ, ກົມສະຖິຕິເສດຖະກິດ ແລະ ສັງຄົມ ລະຫວ່າງທ່ານ ຄຳພັນ ຈະເລີນຜົນ ແລະ ທ່ານ ຫຼຽນທອງ ສຸພາມີ ຮັກສາການຫົວໜ້າກົມ. ໂອກາດດັ່ງກ່າວ, ທ່ານລັດຖະມົນຕີກະຊວງການເງິນໄດ້ມີຄຳເຫັນ ແລະ ໂອ້ລົມຕໍ່ກອງປະຊຸມຄັ້ງນີ້, ເຊິ່ງເປັນກອງປະຊຸມທີ່ສຳຄັນ ພາຍຫຼັງໄດ້ມີການປັບປຸງກົງຈັກການຈັດຕັ້ງ, ເປັນການສືບຕໍ່ໃນການປັບປຸງການຈັດຕັ້ງຂັ້ນກົມ ແລະ ວິຊາການບາງຂົງເຂດ ເພື່ອເປັນການຊຸກຍູ້ສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສະນັ້ນ, ທຸກສະຫາຍຈະຕ້ອງໄດ້ສືບຕໍ່ບຸກບືນໃນການຈັດຕັ້ງປະຕິບັດແຜນວຽກ, ແຜນງານ ໃຫ້ບັນລຸຜົນ ແລະ ສຳເລັດຕາມລະດັບຄາດໝາຍທີ່ວາງໄວ້. ນອກຈາກການປັບປຸງການຈັດຕັ້ງໃນຄັ້ງນີ້, ຍັງເປັນການປັບປຸງກົນໄກການບໍລິຫານຈັດການຂະແໜງການພາກລັດໃຫ້ມີປະສິດທິພາບ, ມີຄວາມຮັດກຸມ ແລະ ຫຼຸດຜ່ອນຂອດຂັ້ນໃນການດຳເນີນງານ, ແຕ່ໃຫ້ມີປະສິດທິພາບສູງຂຶ້ນກວ່າເກົ່າ.